ສະບາຍດີ, ມື້ນີ້ວັນທີ 15 ເດືອນ 3 2025 ປະຕິບັດການພິເສດຂອງທະຫານຣັດເຊຍຢູ່ອູກຣາຍນາສືບຕໍ່ເນາະ. ກໍຖືວ່າດຽວນີ້ແຄວ້ນຄູສ ຖືວ່າຣັດເຊຍຍຶດຄອງໄດ້ເກືອບຮ້ອຍແລ້ວເນາະ. ສະນັ້ນ ເປັນຫຍັງຈຶ່ງບໍ່ເວົ້າຮ້ອຍ? ຍ້ອນວ່າຍັງມີການໄລ່ກວາດລ້າງທຸກຕາລາງແມັດ ທຸກຕາລາງນິ້ວເນາະ ເພື່ອເຮັດໃດໃຫ້ຟາຊິດບໍ່ມີອີກຢູ່ໃນອັນແຄວ້ນຄູສ. ສະນັ້ນການກວາດລ້າງນີ້ກໍໄດ້ໃຊ້ກຳລັງຫຼາຍເນາະ. ດຽວນີ້ຂ່າວຕາເວັນຕົກ ຂ່າວຫຍັງຕ່າງໆອອກມາ ພາກັນສະທົກສະທ້ານຢ້ານກົວເນາະ. ເປັນຫຍັງຈຶ່ງວ່າຊັ້ນ? ເພາະວ່າຖ້າຣັດເຊຍຍຶດພື້ນທີ່ຄູສຄືນໄດ້ແລ້ວ ທະຫານຣັດເຊຍ60,000 ຄົນເນາະ ຊິໄປທາງໃດບາດນີ້? ໄປຕີຕໍ່ທາງໃດ? ສະນັ້ນ ອັນນີ້ແຫຼະເຮັດໃຫ້ຝ່າຍຕາເວັນຕົກນີ້ຢ້ານກົວທີ່ສຸດ. ກຳລັງ60,000ຂອງຣັດເຊຍນີ້ອາດຈະກະແຈກກະຈາຍໄປຢູ່ໃນສະໜາມຮົບຕ່າງໆ ທີ່ມີຢູ່ໃນປັດຈຸບັນນີ້ເນາະ. ສະນັ້ນ ອັນນີ້ແຫຼະຈຶ່ງເປັນຂ່າວໃຫຍ່ອັນໜຶ່ງທີ່ເຮັດໃຫ້ອາເມລິກາ ໂດຍທຣຳຈຶ່ງອອກມາຂໍຮ້ອງເນາະ ຂໍຮ້ອງນຳປະທານາທິບໍດີປູຕິນວ່າ ຂໍຊີວິດຂອງທະຫານໄດ້ບໍ່ເນາະ? ປະທານາທິບໍດີປູຕິນຕອບແນວໃດ? ຂໍໄດ້ເນາະ ຖ້າຫາກເຂົາວາງອາວຸດ ຍອມມອບຕົວ ພວກເຮົາກໍບໍ່ຂ້າເນາະ ບໍ່ຂ້າ. ແຕ່ຜູ້ໃດຍັງຖືອາວຸດແລ້ວຍ່າງເຂົ້າມາຫາ ຫຼືວ່ານອນຖ້າຢູ່ຫັ້ນ ກໍແມ່ນພວກເຮົາຍິງຖິ້ມໝົດ ບໍ່ໃຫ້ເຫຼືອເນາະ. ສະນັ້ນ ອັນນີ້ແຫຼະຈຶ່ງເຮັດໃຫ້ຄຳຖາມຂອງຝ່າຍຕາເວັນຕົກເວົ້າວ່າຈັ່ງຊັ້ນຈັ່ງຊີ້ ເພິ່ນກໍຍອງເອົາເພິ່ນຫັ້ນແຫຼະໄປເນາະ. ແຕ່ໃນທີ່ສຸດແລ້ວ ອູກຣາຍນາກໍອອກມາບອກວ່າ ທະຫານຢູ່ແຄວ້ນກູສ ພວກເຮົາຍັງຢືນຢັດຕໍ່ສູ້ ບໍ່ໄດ້ຍອມຈຳນົນ ບໍ່ໄດ້ມີຫຍັງໝົດ ຍັງສະພາບເດີມ. ມັນກໍສ້າງຕົວະເນາະ ຕົວະບັນດາພວກຂາດແຄນສະໝອງນີ້ແຫຼະເນາະ ຂາດແຄນສະໝອງເດ້ຈຶ່ງເຊື່ອໄດ້ພວກນີ້ເນາະ. ສະນັ້ນ ປະທານາທິບໍດີປູຕິນກໍບອກແລ້ວເນາະ ມື້ກ່ອນຂ້າພະເຈົ້າກໍເວົ້າແລ້ວວ່າ ອອກໄປລົມກັບເສນາທິການທະຫານຂອງກອງທັບຣັດເຊຍ ຂອງກະຊວງປ້ອງກັນປະເທດຣັດເຊຍ ແລ້ວກະຜູ້ບັນຊາການທະຫານການຮົບຢູ່ໃນແຄວ້ນ ສີ່ແຄວ້ນຫັ້ນແຫຼະເນາະ ແລ້ວກະຢູ່ໃນແຄວ້ນກູສ ກໍຖືວ່າບອກຊັດເຈນລະ ທະຫານທີ່ບຸກເຂົ້າມາຢູ່ໃນແຄວ້ນກູສ ຖ້າຈັບໄດ້ ແມ່ນໃຫ້ຕັ້ງຂໍ້ຫາເປັນພວກກໍ່ອາຊະຍາກຳ ພວກກໍ່ການຮ້າຍ. ເພາະວ່າເຂົາເຂົ້າມານີ້ ເຂົາເຂັ່ນຂ້າປະຊາຊົນ ເຂົາເຂັ່ນຂ້າເດັກນ້ອຍ ເຂົາບໍ່ໄດ້ສົນໃຈ ຍິງລະເບີດໃສ່ໂຮງຮຽນ ຍິງລະເບີດໃສ່ໂຮງຮຽນອະນຸບານ ໂຮງຮຽນເດັກນ້ອຍຕ່າງໆ ເຂົາບໍ່ໄດ້ສົນໃຈຫຍັງໝົດເນາະ. ສະນັ້ນແຫຼະ ອັນນີ້ແຫຼະຈຶ່ງເຮັດໃຫ້ວ່າ ປະທານາທິບໍດີປູຕິນຈຶ່ງບອກວ່າ ພວກເຮົາພ້ອມທີ່ຈະສະຫງົບເສິກ ແຕ່ມີຂໍ້ແມ້ເນາະ. ສະນັ້ນ ທຣຳນີ້ນະ ຮູ້ດີວ່າຄຳຕອບປູຕິນຊິເປັນແນວໃດ ຮູ້ດີເນາະ. ສະນັ້ນ ທຣຳຈຶ່ງວ່າ ພວກເຮົາໃຫ້ຢຸດ30 ວັນ ເພື່ອເຈລະຈາ ເພື່ອເອົາໃຈບັນດາຂີ້ຂ້າທັງຫຼາຍນີ້ເນາະ ກໍເວົ້າ. ແຕ່ທຣຳຮູ້ດີວ່າເງື່ອນໄຂຂອງຣັດເຊຍນີ້ນະ ບໍ່ມີປະເທດໃດຮັບໄດ້ ບໍ່ມີປະເທດໃດຮັບໄດ້. ແຕ່ເປັນຫຍັງຈຶ່ງ ທຣຳຈຶ່ງບອກວ່າ ຂ້າພະເຈົ້າຈະພະຍາຍາມເຮັດແນວໃດກໍຢ່າ ເຈລະຈາໃຫ້ໄດ້ ບໍ່ມີໃຜດອກຢຸດຍິງ. ເພາະຜ່ານມາຣັດເຊຍໃຫ້ໂອກາດເບິດແລ້ວ ການມອບສະເຫຼີຍເສິກແຕ່ລະຄັ້ງ ຣັດເຊຍກໍເຮັດແລ້ວ ຢຸດຍິງ ແຕ່ຝ່າຍອຸກຣາຍນາບໍ່ເຄີຍຢຸດຍິງເນາະ. ບາງເທື່ອນີ້ຍິງແມ້ກະທັ່ງລົດສະເຫຼີຍເສິກທີ່ຈະເອົາໄປມອບຮັບກັນ ນີ້ເຂົາເຮັດກັນ ແລ້ວມັນຊິເອົາຫຍັງມາເຊື່ອບາດນີ້ເນາະ? ເຮັດຫຍັງຊິເຊື່ອໄດ້ວ່າເຂົາຊິເຈລະຈາ ເຂົາຊິເວົ້າກັນ ເຂົາຊິ ຢຸດຍິງເພື່ອການເຈລະຈາ ເພື່ອການທ້ອນໂຮມອາວຸດຂອງເຂົາ ສະສົມກຳລັງຂອງເຂົາ. ປະທານາທິບໍດີປູຕິນເຄີຍບອກແລ້ວ ຈະບໍ່ໃຫ້ໂອກາດໃນການທ້ອນໂຮມເນາະ ແລະ ສະສົມກຳລັງຂອງຝ່າຍເຂົາ. ດຽວນີ້ມັນເຫັນກັນແລ້ວເດ້ເນາະ ອັງກິດກໍສົ່ງມາໃນນາມເຮືອສິນຄ້າ ມາຈອດຢູ່ທ່າເຮືອໂອເດຊາ ຣັດເຊຍກໍຍິງຕູມ ລຽບຮ້ອຍເນາະ. ມື້ກ່ອນມື້ວານນີ້ ຣັດເຊຍກໍໃຊ້ກິນຊານໄປຍິງຖານໃຕ້ດິນ ສູນບັນຊາການໃຕ້ດິນທີ່ເລິກໄປ60 ແມັດ ຊຶ່ງສ້າງແຕ່ສະໄໝໂຊວຽດພຸ້ນແຫຼະ ໂຕນີ້ເນາະ ຢູ່ໃນອຸກຣາຍນາ. ເຂົາໄປເຫັນຖານໂຕນີ້ແລ້ວ ເຂົາກໍຄິດວ່າຮັບປະກັນຄວາມປອດໄພ ບໍ່ມີໃຜສາມາດທຳລາຍໄດ້ ອີ່ຫຍັງໄດ້ຕ່າງໆນານາ. ແມ່ນ ຄັນເອົາລູກບົມອາເມລິກາ ເອົາປະລະມານູອາເມລິກາ ເອົາຫຍັງມາທຳລາຍ ບໍ່ຮອດມັນແທ້ ມັນຢູ່ເລິກລົງໄປ 60 ແມັດ. ເພິ່ນກໍເຕົ້າໂຮມກັນ ເອົາບັນດານາຍທະຫານຕ່າງໆຂອງເອີຣົບ ຂອງນາໂຕ ຂອງຫຍັງຕ່າງໆ ມາປະຊຸມກັນຢູ່ຫັ້ນເນາະ. ຣັດເຊຍຮູ້ຂ່າວປຶບ ກໍເອົາມິກ 31ນີ້ບິນໄປເລີຍ ເອົາກິນຊານໄປຖິ້ມໃສ່ເນາະ. ມັນເຈາະລົງໄປຫັ້ນ ທຳລາຍ ດັບໄປ200 ກວ່າເນາະ ຈັກຊິຂັ້ນໃດລະບໍ່ຮູ້ ດັບໄປ200. ແຕ່ວ່າຂ່າວຕາເວັນຕົກອອກບໍ່? ບໍ່ອອກ ເຂົາບໍ່ອອກ ບໍ່ເຄີຍມີໃຜເວົ້າຮອດ. ແຕ່ບັງເອີນມີນັກຂ່າວຜູ້ໜຶ່ງຂອງຕາເວັນຕົກຫັ້ນແຫຼະ ໄປຖາມຜູ້ບັນຊາການຂອງອຸກຣາຍນາຢູ່ຫັ້ນ ວ່າວານນີ້ມີລະເບີດລົງຢູ່ນີ້ນີ້ນະ ແມ່ນກ່ຽວກັບຫຍັງ? ມັນກໍບໍ່ຕອບ ມັນກໍໄລ່ນັກຂ່າວໜີເນາະ ບອກວ່າບໍ່ຕ້ອງມາສໍ້ ບໍ່ຕ້ອງມາສົນ ບໍ່ຕ້ອງມາຖາມ ລະເບີດຄືລະເບີດນີ້. ເພາະວ່າຫຍັງ? ມັນຕາຍຢູ່ຫັ້ນ200 ກວ່າຄົນ ຜູ້ບັນຊາການລະດັບສູງ ເຂົາຈຶ່ງບໍ່ກ້າເວົ້າຫຍັງ ເຂົາບໍ່ກ້າເວົ້າຫຍັງເລີຍ. ນັກຂ່າວໄປຖາມກໍຍັງໄລ່ນັກຂ່າວໜີເນາະ. ອັນນີ້ເຫັນໄດ້ຊັດເຈນແລ້ວ ເຫັນໄດ້ຊັດເຈນວ່າທາງສູ້ຂອງພວກຕາເວັນຕົກກັບສະຫະພາບເອີຣົບ ກັບອັນອີ່ຫຍັງຕ່າງໆນີ້ ມາໂຮມໂຕກັນ ມາຫຼິ້ນກັບຣັດເຊຍນີ້ ບໍ່ມີວັນຊະນະເນາະ ບໍ່ມີວັນຊະນະ. ສ່ວນອາເມລິກາກໍແນ່ນອນ ທຣຳແມ່ນໃຜ? ລູກນ້ອງປູຕິນ. ສະນັ້ນຊິເຮັດຫຍັງມັນກໍເຮັດ ມັນກໍຖາມກ່ອນ. ໃນທີ່ສຸດມັນກໍຊິໄປທຳລາຍຮູຕີ ແຕ່ຄວາມຈິງບໍ່ແມ່ນໄປທຳລາຍຮູຕີດອກ ທຳລາຍລັດຖະບານເຢເມນທີ່ວ່າເປັນລູກນ້ອງຂອງການຈັດຕັ້ງເດີມຂອງສະຫະລັດອາເມລິກາ ທີ່ປົກຄອງໂລກນີ້ມາເກືອບ 200-300 ປີເນາະ. ເພາະວ່າລັດຖະບານເຢເມນແຕ່ເກົ່າຫັ້ນແມ່ນໃຜ? ກໍຍ້ອນມີການຍຶດອຳນາດນີ້ແຫຼະ. ອາເມລິກາກໍຍຶດມາ ແລ້ວກໍເອົາສ້າງຕັ້ງເປັນລັດຖະບານຂອງຕົວເອງ ຊຶ່ງຮູຊິດນີ້ບໍ່ພໍໃຈເນາະ ບໍ່ພໍໃຈກໍເຮັດໃດ? ຕໍ່ສູ້ ສູ້ມາ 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 ຮອດຄູ່ມື້ນີ້ມັນຖືວ່າຄຸ້ມຄອງເຄິ່ງໜຶ່ງຂອງປະເທດລະເນາະ. ແຕ່ວ່າລັດຖະບານຍັງເປັນສະໜັບສະໜູນອາເມລິກາຢູ່. ສະນັ້ນ ທຣຳໄປທຳລາຍໃຜດຽວນີ້? ໄປທຳລາຍບັນດາລູກນ້ອງຂອງອາເມລິກາເກົ່າຫັ້ນແຫຼະ ຊຶ່ງທຣຳກໍບໍ່ມັກຄືກັນພວກນີ້ເນາະ ເພາະວ່າພວກນີ້ນີ້ແມ່ນພວກເອົາເງິນໄປຟອກທັງໝົດ. ອົງກອນເກົ່າຂອງອາເມລິກາທີ່ທຣຳສັ່ງຍຸບ ແມ່ນອົງກອນຟອກເງິນ ຟອກເງິນທັງໝົດ. ເງິນນັ້ນຈັກເອົາມາແຕ່ໃສແຫຼະ ວ່າແຕ່ມີໂດລາຢູ່ໃນມືແລ້ວເອີ້ນວ່າອະນຸມັດເນາະ. ຄວາມເປັນຈິງແລ້ວມັນເງິນເຖື່ອນ ເງິນຫຍັງ ເງິນຫຍັງ ເຂົາເອົາເຂົ້າໄປຢູ່ໃນເຂດສະໜາມວຸ່ນວາຍ ເຂດແນວນີ້ນີ້ແຫຼະ ໄປໃຊ້ກັນເນາະ ເຮັດໃຫ້ໂລກນີ້ເອີ້ນວ່າເປັນທາດຂອງເງິນໂດລາເນາະ. ບໍ່ເປັນແນວໃດ ແມ້ແຕ່ກອງທຶນລະດັບຊາດກໍເອົາເວົ້າເປັນໂດລາ, ກອງທຶນອີ່ຫຍັງຕ່າງໆກໍໂດລາເນາະ, ງົບປະມານແຫ່ງລັດກໍຕີໃສ່ໂດລາ, ລາຍຮັບແຫ່ງຊາດກໍໂດລາ, ກໍເປັນຂີ້ຂ້າຂອງໂດລາກໍເທົ່ານັ້ນແຫຼະເນາະ. ສະນັ້ນແຫຼະ ອັນນີ້ທຳຈຶ່ງບອກວ່າ ຂະບວນການພວກນີ້ມັນຂະບວນການຟອກເງິນນີ້ ສັ່ງປິດເບິດ ສັ່ງທຳລາຍເບິດ ບໍ່ໃຫ້ເຫຼືອ ຢູ່ປະເທດໃດກໍຢ່າເນາະ. ດ້ວຍເຫດນີ້ແຫຼະ ທຳຈຶ່ງຄ່ອຍໄປເລາະເຊື່ອເບິດ ຄືຂ້າພະເຈົ້າເຄີຍເວົ້າ ກິດຈະການຕ່າງໆທີ່ມີຢູ່ໃນເອີຣົບ ຫຼືວ່າມີຢູ່ໃສກໍຕາມ ທີ່ຈະມີການພົວພັນກັບຣັດເຊຍ ທຳສັ່ງຊື້ເບິດເລີຍ ບໍ່ໃຫ້ລອດ. ເພາະຫຍັງ? ທຳຮູ້ດີວ່າເອີຣົບ ທັງເອີຣົບ ທັງທະວີບຫັ້ນນະ ຄັນບໍ່ມີຣັດເຊຍນີ້ ມັນຫຍຸ້ງຍາກສັບສົນທີ່ສຸດ. ມື້ວານນີ້ ຮອງປະທານາທິບໍດີຂອງອາເມລິກາເນາະ ເຈດີ ແວນສ໌ນີ້ ບອກຄັກແນ່ແລ້ວ. If you have a country like Germany, where you have another few million immigrants come in from countries that are totally culturally incompatible with Germany, then it doesn't matter what I think about Europe. Germany will have killed itself, and I hope they don't do that because I love Germany and I want Germany to thrive. ເຢຍລະມັນເປັນປະເທດໜຶ່ງທີ່ຂ້າໂຕເອງຕາຍ ທັງໆທີ່ໂຕເອງເຄີຍເຂັ້ມແຂງຢູ່ໃນເອີຣົບ ເຄີຍອັນນັ້ນ ແຕ່ວ່າມາມື້ນີ້ນີ້ແມ່ນເອົາເຊືອກຜູກຄໍໂຕເອງລະ ກຽມຕາຍແລ້ວ. ດຽວນີ້ ມິເກນນີ້ນະ ອະດີດນາຍົກຂອງເຢຍລະມັນນີ້ອອກມາເວົ້າແລ້ວ ຖ້າເຢຍລະມັນຢາກຢູ່ລອດ ຖ້າເຢຍລະມັນນີ້ຢາກເປັນປະເທດຢູ່ ຕ້ອງຂ້ຽວປັບປຸງກົງຈັກການຈັດຕັ້ງຂອງລັດຖະບານ. ກໍຖືວ່າຄັນໂຊນນີ້ເຮັດບໍ່ໄດ້ແລ້ວ ເພາະໂຊນນີ້ຖືກ CIA ບັງຄັບຢູ່ ຈີ້ປືນໃສ່ກະບານຫົວຢູ່ເນາະ ມື້ໃດເຈົ້າປ່ຽນປັບ ມັນກໍຂ້າຖິ້ມ ເປັນແນວນັ້ນ. ແຕ່ທຳຊິໄປເຮັດຫຍັງໃຫ້ເຂົາບໍ່? ທຳກໍບໍ່ເຮັດດອກ ປ່ອຍມັນແຫຼະ. ແຕ່ວ່າຮ່ວມມືກັບປູຕິນນີ້ ພະຍາຍາມປັບປຸງແນວໃດກໍຢ່າ ໂຄງສ້າງອັນໃໝ່ໃຫ້ມັນເກີດຂຶ້ນ ໃຫ້ໂຄງສ້າງເກົ່າທີ່ມັນມີຫັ້ນ ໃຫ້ມັນຕາຍໄປເອງເນາະ ໃຫ້ມັນຕາຍໄປເອງ ໃຫ້ມັນພັງທະລາຍໄປເອງ. ໃນທີ່ສຸດແລ້ວກໍສອງມະຫາອຳນາດ ສາມມະຫາອຳນາດກັບຈີນ ຮ່ວມມືກັນ. ເອີຣົບເດ ມີສອງມະຫາອຳນາດຫັ້ນ ຕາຍໆແລ້ວ ອັນນັ້ນນະ ອັງກິດກັບຝຣັ່ງຫັ້ນ ບໍ່ມີຂີ້ໝູຂີ້ໝາຫຍັງແລ້ວເນາະ. ມັນບໍ່ສ່ຳປະເທດຫວຽດນາມຊ້ຳ ອັນສອງປະເທດຫັ້ນນະ ດຽວນີ້ ຫວຽດນາມເຂັ້ມແຂງກວ່າ ບໍ່ທັນໄດ້ເວົ້າລູກນ້ອງມັນນະ. ເອົາສອງມະຫາອຳນາດເອີຣົບຫັ້ນ ຫວຽດນາມເຂັ້ມແຂງກວ່າ ເວົ້າຊື່ໆແຫຼະ. ສະນັ້ນດຽວນີ້ຝຣັ່ງຍອມ ຫວຽດນາມໃຫ້ເຮັດຫຍັງກໍເຮັດ ດຽວນີ້ຍອມໄປເປັນຂີ້ຂ້າຫວຽດນາມເດ້ ຝຣັ່ງເດ້. ຊຶ່ງຫວຽດນາມກໍພ້ອມທີ່ຈະຮັບຂີ້ຂ້ານີ້ ທີ່ເຄີຍເປັນມະຫາອຳນາດຂອງໂລກ. ແນ່ນອນ ໃຜຊິບໍ່ຢາກຮັບເນາະ ປະເທດທີ່ມີ ສ້າງຊື່ສຽງຂອງໂຕເອງດ້ວຍເອົາປະເທດມະຫາອຳນາດເກົ່າມາເປັນຂີ້ຂ້າ. ແຕ່ກີ້ເພິ່ນເຄີຍປົກຄອງເດ້ ອິນໂດຈີນເຮົານີ້ ບາດມາມື້ນີ້ເພິ່ນຂໍເປັນຂີ້ຂ້າ. ອັນນີ້ເວົ້າແທ້ໆເດ້. ຝຣັ່ງນີ້ມາຂໍເປັນຂີ້ຂ້າແລ້ວເດ້. ເຈົ້າຊິສ້າງຫຍັງ ຊິເຮັດຫຍັງ ເຮັດຫຍັງ ຂ້ອຍຊິເຮັດໃຫ້ໝົດ. ຍອມ ບໍ່ຍອມບໍ່ໄດ້ບາດ. ປາລາໄຊ ດຽນວິນຟູກໍເຫັນແລ້ວເນາະ ຝຣັ່ງປາລາໄຊ ກໍເປັນແນວນັ້ນ. ຄັນເຈົ້າບໍ່ຍອມມາເປັນຂີ້ຂ້າຂ້ອຍນີ້ ຖືວ່າເຈົ້າກໍພົວພັນຂ້ອຍຍາກຄືກັນ. ຂ້ອຍບໍ່ຢາກສົນໃຈແລ້ວ ເພາະວ່າເຈົ້າບໍ່ມີນ້ຳຢາແລ້ວ. ສະນັ້ນ ຕໍ່ໄປອິນໂດຈີນນີ້ນະ ຢາກບັງຄັບເຂົາກໍໄດ້ບາດນີ້ເນາະ. ເຮົາຕ້ອງສ້າງຄວາມເຂັ້ມແຂງຂຶ້ນ ໃຫ້ເຂົາຍອມກໍໄດ້ ຄັນເຮົາເຮັດເປັນເນາະ. ມັນບໍ່ແມ່ນວ່າມັນຊິຢູ່ບ່ອນເກົ່າ ຍາມໃດກໍຊິໄປຂໍເຂົາ ມັນບໍ່ໄດ້ເດ້. ຍາມໃດກໍວ່າບໍ່ມີເງິນ ບໍ່ມີເງິນ ບໍ່ມີເງິນນີ້ ມັນບໍ່ແມ່ນແນວເວົ້າອີກເນາະ. ເພາະອັນນີ້ຄືຄວາມຄິດລົບ. ມັນຕ້ອງເວົ້າວ່າມີ ບໍ່ຕ້ອງເວົ້າວ່າບໍ່ມີ ມີ ແຕ່ຊິເອົາມາແຕ່ໃສຍັງບໍ່ຟ້າວເວົ້າເທື່ອ. ເຮົາມັນຕ້ອງເຮັດ ຕ້ອງເຮັດ ຕ້ອງສ້າງ ຕ້ອງຫາຍຸດທະສາດໃໝ່ ເພື່ອເຮັດແນວໃດບໍ່ໃຫ້ເຂົາດູຖູກ ປະເທດທຸກຍາກ ປະເທດຍາມໃດກໍຂໍແຕ່ເງິນ ປະເທດຍາມໃດກໍຂໍໄປແລ້ວບໍ່ເຫັນສ້າງເຫັນສາຫຍັງ. ເຂົາເວົ້າດູຖູກເດ້ຄູ່ມື້ນີ້ເນາະ. ສະນັ້ນເຮົາຊິອອກຈາກຄຳດູຖູກໄດ້ແນວໃດ? ມີ ເຮັດໄດ້ບໍ່ອັນນັ້ນ? ໄດ້. ຄຸ້ມຄອງໄດ້ບໍ່? ໂອ້ຍ ສູຍັງບໍ່ຮູ້ກູ ກູຄຸ້ມຄອງໄດ້ ກໍເວົ້າໄປໂລດເນາະ. ແຕ່ວ່າຄັນສູຢາກຮ່ວມແລ້ວ ເອົາມາເຕັກໂນໂລຊີສູມາຮ່ວມ. ນີ້ ດຽວນີ້ຣັດເຊຍເຂົາເຮັດແນວນັ້ນ. ຈີນ ດຽວນີ້ ແຕ່ກີ້ຫັ້ນນະ ເປັນປະເທດທີ່ບໍ່ພັດທະນາ. ມາດຽວນີ້ 20 ປີກວ່າປີມານີ້ ຈີນພັດທະນາເໜືອເບິດມະຫາອຳນາດຕ່າງໆທີ່ເຄີຍມີ. ສະນັ້ນແຫຼະ ການສ້າງກຸ່ມບຣິກຂອງຣັດເຊຍ ຮ່ວມມືກັບຈີນ, ບຣາຊິນ ແລ້ວກະອິນເດຍ ແລ້ວກະອາຟຣິກາໃຕ້ນີ້ ມັນເຮັດໃຫ້ກຸ່ມ G7 ນີ້ ເວົ້າຊື່ໆແຫຼະ ດຽວນີ້ຂໍກາບຕີນແລ້ວ ດຽວນີ້ຂໍກາບຕີນ ກຸ່ມ G7 ນີ້ຂໍກາບຕີນ ກາບຕີນຣັດເຊຍຫຼາຍເທື່ອແລ້ວ ຢາກໃຫ້ຣັດເຊຍນີ້ກັບຄືນໄປເຂົ້າເປັນກຸ່ມ G8 ແຕ່ປະທານາທິບໍດີປູຕິນບອກວ່າ ຂ້ອຍໄດ້ອອກມາແລ້ວ ຮ່າງຂ້ອຍນີ້ມັນໃຫຍ່ໂພດ ມັນເຂົ້າບໍ່ໄດ້ ກຸ່ມມັນນ້ອຍໆ ມັນບໍ່ມີອີ່ຫຍັງຢູ່ໃນຫັ້ນ ມັນຊິເຂົ້າໄດ້ແນວໃດ ສ່ຳບັ້ງໄມ້ຫົກໜຶ່ງ ຂ້ອຍລະສ່ຳໂຕໝີ ມັນຊິເຂົ້າບັ້ງໄມ້ຫົກແບບນັ້ນ ມັນເຂົ້າບໍ່ໄດ້. ອັນນີ້ທຳຮູ້ດີ ສະນັ້ນທຳກໍບໍ່ເວົ້າບໍ່ວ່າຫຍັງ ປ່ອຍໃຫ້ລູກນ້ອງເວົ້າເນາະ. ເພາະວ່າຫຍັງ ທຳຮູ້ແລ້ວວ່າບັນດາລູກນ້ອງຂອງທຳຫັ້ນນະ ທີ່ຈະມາເວົ້າຫຍັງກັບປູຕິນນີ້ ປູຕິນບໍ່ສົນໃຈ ເພາະປູຕິນມີຄຳສັ່ງພິເສດໃຫ້ທຳນີ້ເຮັດແນວໃດກໍຢ່າໃຫ້ລະບົບເກົ່າຫັ້ນໃຫ້ມັນພັງທະລາຍ ບໍ່ໃຫ້ມັນເຫຼືອ ບໍ່ໃຫ້ມັນເຫຼືອຊາກເນາະ ເວົ້າຄວາມໝົດ. ສະນັ້ນດຽວນີ້ເປີດເສິກຢູ່ໃສ ເປີດເສິກຢູ່ໃສກໍຕາມ ທຳມີແຕ່ຖາມກ່ອນ ຂ້ອຍຊິເຮັດໂຕນັ້ນເຮັດບໍ່? ເອົາລະແມ ເຮັດມານີ້ຟັງບໍ່ໄດ້ແລ້ວເນາະ ວ່າທຳນີ້ເປັນລູກນ້ອງປູຕິນ. ຄັນບໍ່ເຊື່ອກໍໄປຊອກຄົ້ນເອົາເນາະ ຊອກຄົ້ນເອົາ ອາດຈະມີຂຽນໄວ້ຢູ່ດອກ ພໍໃຫ້ຮູ້ຫັ້ນນະ. ໄປເບິ່ງໂລດເດີ ເບິ່ງໂລດ. ນີ້ແຫຼະ ຫຼານເລນິນແຫຼະຫັ້ນນະ ທີ່ເຮັດຢູ່ຄູ່ມື້ນີ້ແມ່ນໃຜ? ເລນິນ ປູຕິນ. ເຮັດມາເຈັບຫົວເລີຍເນາະ ເພາະວ່າຄອມມິວນິດ ເຖິງວ່າຊິວ່າບໍ່ມີ ແຕ່ການເຄື່ອນໄຫວທຸກຢ່າງເໝືອນຄອມມິວນິດ ເພາະເຮັດເພື່ອສ່ວນລວມ ເຮັດເພື່ອສັງຄົມ ບໍ່ໄດ້ເຮັດເພື່ອຄອບຄົວ ບໍ່ໄດ້ເຮັດເພື່ອຄົນໃດຄົນໜຶ່ງເນາະ. ດຽວນີ້ຫວຽດນາມກໍເລີ່ມເຮັດເນາະ ການສຶກສາ ເພາະວ່າຜູ້ນຳເຂົາອ່ານອອກແລ້ວ ແຕ່ກີ້ປົດປ່ອຍປະເທດຊາດວ່າຊິເຮັດເພື່ອສັງຄົມ. ຄັນເພື່ອສັງຄົມຫຍັງ? ຕ້ອງໃຫ້ສັງຄົມນີ້ມີຄວາມຍຸຕິທຳ, ສັງຄົມນີ້ມີຢູ່ມີກິນ, ການສຶກສາຕ້ອງລັດຖະບານຮັບຜິດຊອບ, ສາທາຕ້ອງລັດຖະບານຮັບຜິດຊອບ. ເພື່ອຫຍັງ? ເພື່ອໃຫ້ຄົນນີ້ມີກຳລັງວັງຊາ, ມີຄວາມຮູ້ໃນການເຮັດວຽກເຮັດງານ, ບໍ່ໄດ້ຄິດຫ່ວງວ່າ ໂອ້ ມື້ອື່ນຊິເອົາຫຍັງໃຫ້ລູກກິນ, ບໍ່ໄດ້ຄິດຫ່ວງວ່າ ໂອ້ ມື້ອື່ນຊິເອົາຫຍັງໄປຈ້າງໃຫ້ລູກຮຽນ. ເຫັນບໍ່? ເຂົາສອນແນວນັ້ນ ເພື່ອໃຫ້ຄົນມີຄວາມຄິດ, ຄິດເພື່ອສັງຄົມບາດນີ້, ບໍ່ໄດ້ຄິດເພື່ອຄອບຄົວ ແລະ ເຮືອນຊານບ້ານຊ່ອງໂຕເອງ. ຄັນຜູ້ໃດຍັງມີຄວາມຄິດແນວນັ້ນຢູ່ໃນຫົວ, ຫາກເປັນຜູ້ປົກຄອງປະເທດ, ປະເທດນັ້ນບໍ່ຈະເລີນ, ບໍ່ຈະເລີນ, ຈະເລີນແຕ່ຄອບຄົວຫັ້ນແຫຼະ, ພີ່ນ້ອງປ້ອງປາຍ, ແຕ່ຊິໃຫ້ປະເທດຊາດຈະເລີນນັ້ນ ເປັນໄປບໍ່ໄດ້ ຖ້າມີຄວາມຄິດແນວນັ້ນ. ອັນນີ້ເລນິນບອກຊັດເຈນແລ້ວ. ແນວຄິດສັກດິນາຫາກມີຢູ່ໃນຫົວຂອງການນຳ, ບໍ່ວ່າຢູ່ໃນອົງກອນໃດ, ອົງກອນນັ້ນຈະບໍ່ມີການພັດທະນາ. ເພາະແນວຄິດຊາວນາແມ່ນຫຍັງ? ກໍຄືສັກດິນາຫັ້ນແຫຼະເນາະ. ຢາກໄດ້, ຢາກລື່ນໝູ່, ຢາກມີອຳນາດ, ແຕ່ບໍ່ໄດ້ຄິດ ໂອ້ ອັນນີ້ຕ້ອງເຮັດແນວນີ້ ເພື່ອໃຫ້ປວງຊົນນີ້ໄດ້ນຳໃຊ້, ໄດ້ຊົມໃຊ້, ໄດ້ຢູ່, ໄດ້ກິນ, ໄດ້ຫຍັງ, ໄດ້ສະດວກສະບາຍ. ມັນບໍ່ຄິດແນວນັ້ນ. ແນວຄິດສັກດິນາຍາມໃດມັນກໍຄິດແຕ່ຢາກໄດ້ເຂົ້າຖົງເນາະ, ເທົ່າໃດກໍບໍ່ພໍ, ເອົາຢ່າງດຽວ. ບາງເທື່ອປາກນີ້ມັນເວົ້າທິດສະດີນີ້ງາມ, ຄົນກໍຫຼົງເຊື່ອ, ແຕ່ບາດພາກປະຕິບັດຕົວຈິງບໍ່ເປັນແນວນັ້ນ. ອັນນີ້ບົດຮຽນຂອງປະເທດທີ່ເຂົາສ້າງສັງຄົມນິຍົມມານີ້ ເຂົາເວົ້າໃຫ້ຊັດເຈນແລ້ວ, ເຂົາບອກຊັດເຈນແລ້ວເນາະ. ຕອນຂ້າພະເຈົ້າຮຽນຢູ່ພຸ້ນ ຢູ່ໂຊວຽດ, ອາຈານສອນອັນທິດສະດີມາກເລນິນນີ້ເຄີຍຖາມ ຢູ່ບ້ານເຈົ້ານີ້ນະ ມີຈັກຄົນທີ່ມາຈາກຊົນຊັ້ນກຳມະຊີບ? ໂອ ອ້ ບໍ່ຮູ້ໄດ໋ວ່າ ບໍ່ໄດ້ມີສະຖິຕິ. ແລ້ວເປັນຫຍັງເຈົ້າເປັນນັກສຶກສາ ເຈົ້າຈຶ່ງບໍ່ສຶກສາເລື່ອງນີ້ແດ່? ໂຢ ນັກສຶກສາໃໝ່ກໍວ່າບໍ່ທັນຮູ້ຫຍັງ, ພວກຂ້ອຍ ບ້ານຂ້ອຍບໍ່ເຄີຍມີການເຮັດແນວນັ້ນນະ. ແລ້ວອາຈານບອກແນວໃດ? ໃຫ້ຈຳໄວ້ໃນສະໝອງໂລດ. ຜູ້ທີ່ຈະພາປະເທດຊາດສ້າງສາໄປຕາມທິດທາງຂອງທົ່ວປວງຊົນນີ້ ສັງຄົມນິຍົມນີ້ແຫຼະທີ່ເຮົາເວົ້າກັນນີ້ ຜູ້ນັ້ນຕ້ອງມີແນວຄິດຂອງຊົນຊັ້ນກຳມາຊີບ. ມີແນວຄິດຂອງຊົນຊັ້ນກຳມາຊີບຄືຫຍັງ? ບໍ່ແບ່ງຊັ້ນວັນນະ, ບໍ່ແບ່ງຫຍັງທັງໝົດ, ສະເໝີພາບ, ໄປທາງໃດກໍຕ້ອງໄປຫາມວນຊົນ. ບໍ່ໃຫ້ມວນຊົນເຂົ້າມາຫາເຮົາ. ນີ້ລາວບອກ, ຄັນມວນຊົນເຂົ້າມາຫາເຮົາ ສະແດງວ່າເຂົາຢາກກະທື່ບເຮົາ. ຄັນເຮົາໄປຫາມວນຊົນຫັ້ນ ເຂົາຕ້ອນຮັບເຮົາບໍ່? ເຂົາຍິນດີນຳເຮົາບໍ່? ເຮົາເບິ່ງທັດສະນະຂອງຜູ້ທີ່ເຂົາເປັນມະຫາຊົນຫັ້ນ. ຄັນເຂົາຕ້ອນຮັບ, ເຂົາຍິນດີ, ເຂົາຍິ້ມແຍ້ມແຈ່ມໃສ, ກໍສະແດງວ່າເຂົາຢູ່ດີກິນດີ, ເຂົາມີວຽກເຮັດງານທຳທີ່ດີ. ເຫັນບໍ່? ຄັນເຂົາຕອບຄຳຖາມທຸກຄຳຖາມທີ່ຖາມເຂົາໄປດ້ວຍຄວາມຮູ້ຄວາມສາມາດ, ສະແດງວ່າເຂົາມີການສຶກສາສູງ. ແຕ່ຖ້າເຮົາໄປຫາເຂົາ, ອັນນີ້ອາຈານບອກນະ, ແລ້ວຕັ້ງຄຳຖາມໃຫ້ເຂົາ, ຄັນເຂົາຕອບວ່າ ໂອ້ ບໍ່ຈັກແລ້ວ, ເອົາແຕ່ເຈົ້າແຕ່ນາຍເປັນ, ເຈົ້າຊິເອົາຫຍັງລົງໄປໃຫ້ເຂົາສ້າງເຂົາສານະ? ບໍ່ເກີດ, ບໍ່ເກີດຈັກອັນ. ອັນນີ້ອາຈານບອກແລ້ວເນາະ. ສະນັ້ນເຈົ້າມາຮຽນນີ້ນະ, ເຈົ້າຕ້ອງມາສຶກສາເບິ່ງເອົາດີໆເນາະ, ເພື່ອໄປພັດທະນາປະເທດເຈົ້າ. ນີ້ ອັນນີ້ອາຈານສອນທິດສະດີມາກເລນິນເດ້. ແຕ່ສະໄໝນັ້ນກໍບໍ່ຄິດດອກວ່າຊິໄປເຮັດອັນນັ້ນອັນນີ້, ຄິດວ່າຮຽນຈົບໄຟຟ້ານ້ຳຕົກ ໄປກໍໄປເຮັດເຂື່ອນເທົ່ານັ້ນແຫຼະເນາະ. ແຕ່ມາມື້ນີ້ມາຄິດຄືນຄຳເວົ້າຂອງອາຈານຜູ້ນັ້ນ ແລ້ວມານັ່ງເບິ່ງສັງຄົມທົ່ວໂລກອັນນີ້ເນາະ. ຢາກສ້າງປະເທດໃຫ້ຈະເລີນສີວິໄລ, ມີຄວາມຍຸຕິທຳ, ມີຄວາມສະເໝີພາບ, ຜູ້ນຳຕ້ອງເປັນແບບຢ່າງເນາະ. ແນວຄິດມະຫາຊົນຕ້ອງຢູ່ໃກ້ຊິດມະຫາຊົນ. ຍາມກິນເຂົ້າກິນນ້ຳນີ້ຄືກັນ, ບໍ່ແມ່ນວ່າຊິແຍກພາ, ອັນນັ້ນເຂົາເອີ້ນວ່າການແຍກແຫຼະ, ແຍກຊັ້ນວັນນະແຫຼະເນາະ, ແຍກຊັ້ນວັນນະ. ໂອ້ ອັນນັ້ນພາມະຫາຊົນ, ບໍ່ໃຫ້ຂ້ອຍເຂົ້າໄປໃກ້ເດີ, ຕ້ອງຈັດພາພິເສດໃຫ້ຂ້ອຍ. ເອົາເງິນໃສ່ໄວ້ແຮ່ງດີ. ອັນນັ້ນຄືແນວຄິດສັກດິນາເນາະ, ສັກດິນາ. ສະນັ້ນຊິໄປສ້າງປະເທດໃດປະເທດໜຶ່ງໃຫ້ຈະເລີນແນວຄິດສັກດິນານີ້ ຈະບໍ່ມີສ້າງໄດ້, ຈະບໍ່ຈະເລີນໄດ້. ປະຊາຊົນກໍແມ່ນເຄີຍເປັນແນວໃດກໍແມ່ນຢູ່ແນວນັ້ນ, ມີແນວຄິດແນວໃດກໍມີແນວນັ້ນ. ຢ້ານລື່ນ ຢ້ານເຫຼືອ ຢ້ານຫຍັງຕ່າງໆນານາ, ບໍ່ເຄີຍຄິດວ່າຈະໃຫ້ສັງຄົມມີຄວາມຈະເລີນກ້າວໜ້າ, ບໍ່ມີ. ອັນນີ້ອາຈານບອກໄວ້ຊັດເຈນລະ. ຂ້າພະເຈົ້າຈຶ່ງຄ່ອຍມານັ່ງສຶກສາ ມາເບິ່ງຄືນເນາະ. ເປັນຫຍັງຫຼາຍປະເທດແຖວຕາເວັນອອກກາງ ເປັນຫຍັງຈຶ່ງເກີດການຂັດແຍ່ງລະຫວ່າງຄົນກັບຄົນນີ້ນະ? ກໍຍ້ອນວ່າເອົາແນວຄິດຂອງນາຍສັກດິນານາຍທຶນຫັ້ນແຫຼະ ມາເຂົ້າຢູ່ໃນຫົວເພື່ອບໍລິຫານປະເທດ. ເຂົາມີລົດຂີ່ງາມກໍຢາກຂີ່ນຳເຂົາ, ເຂົາມີຍົນຂີ່ກໍຢາກຂີ່ນຳເຂົາ, ເຂົາມີຄົນຮັບໃຊ້ເປັນຮ້ອຍເປັນພັນກໍຢາກມີນຳເຂົາ. ແຕ່ບໍ່ຄິດວ່າໂຕເອງຕ້ອງເຮັດເພື່ອປະຊາຊົນ, ຕ້ອງເຮັດເພື່ອປະເທດຊາດ. ເຮັດແນວໃດມັນຊິມີຊື່ສຽງຂຶ້ນໄປຢູ່ໃນໂລກອັນນີ້ ໃຫ້ມັນດັງວ່າ ໂອ້ ເບິ່ງແມ້ ເຂົາສ້າງປະເທດ 10-20 ປີ, ຍົກລະດັບປະເທດຂຶ້ນຈາກສູນ ຈົນກາຍເປັນປະເທດທີ່ມະຫາອຳນາດຕ້ອງໄດ້ຮ່ວມມື, ຕ້ອງໄດ້ເຮັດນຳ. ນີ້ ດີບໍ່ດີກາຍເປັນມະຫາອຳນາດໃໝ່ນ້ອຍໆ ໄດ້ເປັນມະຫາອຳນາດ. ເຫັນບໍ່? ອັນນີ້ມັນເຮັດໄດ້ບໍ່? ໄດ້. ຄັນແນວຄິດທິດສະດີມາກເລນິນຫາກມີຢູ່ໃນຫົວຫັ້ນນະ, ແຕ່ຫຼາຍຄົນເອົາໄປປ່ຽນໝົດແລ້ວເນາະ. ປານນັ້ນ ຜູ້ທີ່ເຄີຍຈົບມາຢູ່ອັນທິດສະດີມາກເລນິນຫັ້ນແຫຼະ ໄປເວົ້າ. ຂ້າພະເຈົ້າຍັງຈື່ດີອັນນີ້. ຄັນມີແນວນີ້ຢູ່ໃນແຖວພະນັກງານຂອງລັດນີ້ນະ ແລ້ວບໍ່ຈະເລີນ. ມັນກໍມີການແຍ່ງຊິງ ເຂົາເອີ້ນວ່າທີ່ນັ່ງ, ໃສ່ຮ້າຍປ້າຍສີກັນ ແທນທີ່ຊິສົ່ງເສີມກັນ. ໂອ້ ໂຕນີ້ເຈົ້າເຮັດໄດ້ດີແລ້ວ, ໂອ້ ອັນນີ້ເຈົ້າເຮັດໄດ້ຄັກແລ້ວເນາະ. ອັນນີ້ພະຍາຍາມເຮັດແນວໃດໃຫ້ເຮົາເຮັດໃຫ້ມັນເຂັ້ມແຂງຕໍ່ໄປ. ແຕ່ມັນບໍ່ເປັນແນວນັ້ນເດ້ບາດນີ້. ຄັນແນວຄິດສັກດິນາ ແນວຄິດອັນນັ້ນ ນາຍທຶນຍັງຢູ່ຫົວແຫຼະ. ໂອ້ ໝໍນີ້ເຮັດດີໂພດ ບໍ່ໄດ້, ເຮົາຊິເຮັດຫຍັງກໍບໍ່ໄດ້ນີ້, ເຮົາຊິກິນອີ່ຫຍັງຢູ່ນີ້ກໍບໍ່ໄດ້ນີ້, ເອົາມັນອອກ. ເອົາອອກ. ແລ້ວພວກນີ້ກໍພາກັນສ້າງແຜນແລ້ວ ບາດນີ້ເຮັດແນວໃດຊິໄດ້ໃຫຍ່ໄດ້ໂຕ ຊິໄດ້ກິນໄດ້ຫຍັງ ຊິໄດ້ຂາຍລັດວິສາຫະກິດໃຫ້ເອກະຊົນ ເພື່ອຫຍັງ? ເພື່ອເອົາເງິນຕົວນັ້ນມາປັນກັນ ສ່ວນປະເທດຊາດຊິລົ້ມຈົມຢ່າຫົວມັນ ເຫັນບໍ່? ຍັງວ່າຂ້າພະເຈົ້ານີ້ມາຄິດເບິ່ງອາຈານສອນຫັ້ນນະ ເພິ່ນສອນມາ ຄຳເວົ້າຂອງເພິ່ນຫັ້ນນະ ໃນເມື່ອຍຸກ 90 ພຸ້ນ ມາຮອດດຽວນີ້ມັນເຫັນເປັນຈິງ ໃນຫຼາຍໆປະເທດເປັນແນວນັ້ນ. ສະນັ້ນເຫັນບໍ່ ຈີນຈຶ່ງວ່າເດັດຂາດ ຜູ້ໃດຢາກຮັ່ງຢາກມີແລ້ວໄປຄ້າໄປຂາຍ ຜູ້ໃດເຮັດເພື່ອປະເທດຊາດເພື່ອປະຊາຊົນແລ້ວຍັງມາເຮັດການນຳລັດ. ນີ້ເຂົາເຮັດກັນຄູ່ມື້ນີ້ ໃຊ້ວັດຖຸສິ່ງຂອງທີ່ລັດຕົກລົງອະນຸມັດໃຫ້ເທົ່ານັ້ນ ບໍ່ແມ່ນຊິອັນໃດກໍເບີກເອົາ ອັນໃດກໍເບີກເອົາ ອັນໃດກໍເບີກເອົາ. ຈີນເດັດຂາດເລີຍ ເອົາໂທດຂັ້ນສູງມາໃສ່ເລີຍກັບພະນັກງານຜູ້ທີ່ເຮັດນັ້ນ. ເອົ້າ ເບິ່ງເອົາໄໝ ແລ້ວປະເທດເຂົາຈະເລີນຂຶ້ນບໍ່? ຈະເລີນ. ຈາກປະເທດທີ່ທາງລົດໄຟນີ້ນະ ມີບໍ່ຮອດອັນ 10 ເປີເຊັນ 20 ປີມານີ້ ດຽວນີ້ກາຍເລີຍ ກາຍອາເມລິກາເລີຍ ຜູ້ທີ່ມີເຄີຍທາງລົດໄຟມາ 200-300 ປີຫັ້ນນະ ກາຍເລີຍ. ລົດໄຟຄວາມໄວສູງກໍມີ ສູງສ່ຳໃດ? ໂອ້ 400-500 ກິໂລແມັດ ມັນກໍສູງແລ້ວເນາະ. ໄປແລ່ນລ່ອງຕີ 200 ກິໂລແມັດຢູ່ນຳຫົນທາງນີ້ກໍຍັງຊິຕາຍແລ້ວ. ເຂົາເຮັດໄດ້ ກໍຍ້ອນມາດຕະການຕ່າງໆຂອງລະບຽບກົດໝາຍມີໄວ້ແລ້ວ ຕ້ອງໄດ້ປະຕິບັດ. ຄັນບໍ່ຊັ້ນບໍ່ໄດ້. ການຫ່າງເຫີນຈາກມະຫາຊົນ, ການບໍ່ຢາກລົມກັບມະຫາຊົນ, ຖືວ່າອັນນີ້ນີ້ຂໍ້ເສຍທີ່ສຸດຂອງຜູ້ທີ່ເປັນຜູ້ນຳເນາະ ຂອງການສ້າງສັງຄົມນິຍົມ. ອັນນີ້ທຸກປະເທດເຂົາເຮັດແນວນັ້ນ. ສະນັ້ນເຫັນບໍ່? ເວົ້າອື່ນເວົ້າໄກ ປະທານາທິບໍດີປູຕິນນີ້ນະ ໄປລົມກັບພະນັກງານນັກຮົບເກົ່າ ຢາກໃຫ້ໄປນັ່ງຢູ່ຫົວໂຕະຢູ່ພຸ້ນ ໄກໆພຸ້ນ ແຕ່ປະທານາທິບໍດີປູຕິນບໍ່ເຮັດ ບໍ່ໄດ້ບອກໃຜໄປເອົາອີກ ຕັ່ງອີ້ຫັ້ນນະ ຍ່າງໄປຍົກມາເອງ ມາເອົາເຂົ້າໄປນັ່ງນຳອັນມະຫາຊົນຫັ້ນ ຖາມສຸກທຸກກັນ ເຫັນບໍ່? ເປັນແນວໃດ? ເຮັດວຽກແນວໃດ? ອັນນີ້ພວກເຈົ້າເຮັດແນວໃດ? ອັນນັ້ນເຮັດແນວໃດ? ຈົນບັນດາຜູ້ອັນເຄີຍເຮັດວຽກຮ່ວມນີ້ຕົກສະເຫງົ້ ແທນທີ່ເພິ່ນຊິບອກວ່າໄປເອົາຕັ່ງມາໃຫ້ຂ້ອຍ ແລ້ວຂ້ອຍຊິນັ່ງນີ້ ບໍ່ ໄປຍົກເອງເລີຍ. ແລ້ວມວນຊົນເຫັນເຂົາວ່າແນວໃດ? ປາໂທ້ ເຫັນບໍ່? ບໍ່ເຄີຍເຫັນຜູ້ນຳປະເທດໃດເຮັດແນວນີ້ ບໍ່ເຄີຍເຫັນ ເຂົາວ່າ. ເຫັນແຕ່ປະທານາທິບໍດີ ວລາດີເມຍໂຣວິດ ປູຕິນນີ້ເຮັດ. ຄັນຍ່າງເຂົ້າສະໜາມແດງ ມີອັນນັກຮົບເກົ່າຍ່າງມາຢາກມາຫາ ບັນດາມືປືນທັງຫຼາຍຫັ້ນກັ້ນໄວ້ບໍ່ໃຫ້ມາ ເພິ່ນວ່າກໍປ່ອຍເຂົ້າມາ ປ່ອຍເຂົ້າມາ. ເພິ່ນຊິມີອັນຕະລາຍຫຍັງ? ເພິ່ນເສຍສະຫຼະເລືອດເນື້ອເພື່ອປະເທດຊາດພໍແຮງແລ້ວ ເພິ່ນຈະຂ້າຂ້ອຍກໍໃຫ້ເພິ່ນຂ້າຕິ. ເຫັນບໍ່? ຄຳເວົ້າຂອງຜູ້ນຳ ເຂົາບໍ່ຂ້າ ເພາະວ່າຈິດໃຈຮັກຊາດຂອງເຂົາມັນສູງຢູ່ແລ້ວ ເຫັນບໍ່? ໄປທາງໃດຄືກັນ ບັນດາໃກ້ຊິດນີ້ຫ້າມບໍ່ໃຫ້ໄປຫັ້ນ ແຮ່ງໄປ ໄປຖາມທຸກສຸກກັນນີ້ແຫຼະ ເປັນແນວໃດ ເຮັດວຽກແນວໃດ ລົງໄປສະໜາມກໍລົງໄປ ພົບປະໄດ້ເບິດ ບໍ່ໄດ້ມີຈຳແນກ ບໍ່ໄດ້ມີຫຍັງເບິດ ເຫັນບໍ່? ໄປກິນເຂົ້າກໍບໍ່ໄດ້ມີວ່າ ອັນນີ້ພາຂອງປະທານປະເທດ ອັນນີ້ພາຂອງອັນນາຍົກ ອັນນີ້ພາຂອງອັນນັ້ນ ບໍ່ມີເລີຍ. ຍ່າງໄປ ໄປກິນນຳອັນຂອງທະຫານຫັ້ນ ຕັກເອົາມາໃສ່ຖ້ວຍ ຊີມ ກິນ. ທະຫານກິນໄດ້ ເຮົາກໍກິນໄດ້ ເພິ່ນວ່າ ມັນຊິຕ່າງກັນຫຍັງ? ເປັນອັນນັ້ນ ມັນເຮັດໃຫ້ບັນດາຜູ້ທີ່ເຮັດວຽກໃຫ້ມີຄວາມກະຕືລືລົ້ນ ມີຄວາມຮັກຊາດເນາະ ເຮັດເພື່ອສັງຄົມແທ້ໆ ເຂົາເຮັດໄດ້ ເຫັນບໍ່? ສະນັ້ນແຫຼະ ທຸກຢ່າງນະ ອາຈານເຄີຍສອນໄວ້ນີ້ ຂ້າພະເຈົ້າຈຳຢູ່ເນາະ ຮອດຄູ່ມື້ນີ້ ໂອ້ ມັນເປັນແນວນີ້ເນາະ. ສະນັ້ນອາຈານຈຶ່ງວ່າ ຖ້າຫາກໃນຫົວຂອງການນຳ ບໍ່ວ່າປະເທດໃດກໍຕາມ ຍັງມີແນວຄິດສັກດິນາຢູ່ໃນຫົວ ຄືແນວຄິດຢາກໄດ້ ຢາກດີ ຢາກເດັ່ນ ຢາກຫຍັງຕ່າງໆນັ້ນແຫຼະ ປະເທດນັ້ນຈະບໍ່ຈະເລີນ ບໍ່ຈະເລີນ ແລະ ປະເທດນັ້ນຫັ້ນນະ ໃຜຕຳໜິບໍ່ໄດ້ ຕຳໜິບໍ່ໄດ້ ຕ້ອງເວົ້າແຕ່ແນວດີ ຕ້ອງຍ້ອງ ເຂົາເອີ້ນວ່າລາຍງານດອກໄມ້. ນີ້ ດຽວນີ້ນີ້ນະ ປະທານາທິບໍດີປູຕິນຈຶ່ງເວົ້າວ່າ ຢາກໃຫ້ໂລກນີ້ມີຄວາມເປັນທຳ ຈຶ່ງເຮັດໂຕນີ້ຂຶ້ນມານີ້ ຍ້ອນຫຍັງ? ປະຕິບັດການພິເສດ ເພື່ອຫຍັງ? ເພື່ອປາບປາມບັນດາຂະບວນການເກົ່າ ທີ່ອາເມລິກາສ້າງມານີ້ 300 ກວ່າປີນີ້ ຄອບຄອງໂລກຢູ່ນີ້ ໃຫ້ມັນສິ້ນຊາກໄປຈາກໂລກນີ້ ບໍ່ໃຫ້ມີເນາະ. ຄັນມັນຍັງມີຢູ່ນີ້ນະ ກໍຖືວ່າຄວາມເປັນທຳບໍ່ມີໃນໂລກອັນນີ້ ບໍ່ມີ. ມັນຊິເປັນແນວນັ້ນ. ເບິ່ງແມ້ຫຼາຍໆປະເທດ ການເປັນຜູ້ນຳຫັ້ນນະ ກໍເລືອກເອົາແຕ່ລູກແຕ່ຫຼານຫັ້ນແຫຼະເຂົ້າມາ. ລູກຫຼານປະຊາຊົນຫັ້ນບໍ່ໄດ້ມາໃກ້ເລີຍ. ແຕ່ໄປເບິ່ງປະທານາທິບໍດີປູຕິນຕ່າງເດ້. ພຸ້ນ ເຂດຫ່າງໄກສອກຫຼີກ ຜູ້ໃດກໍບໍ່ຢາກໄປແນວນັ້ນນະ. ຜູ້ໃດເຮັດໄດ້ ຖາມ ເຈົ້າເຮັດໄດ້ບໍ່? ເຮັດໄດ້ລະຂຽນແຜນເຈົ້າມາ ຂ້ອຍຊິໃຫ້ເຈົ້າໄປເປັນເຈົ້າແຂວງຢູ່ຫັ້ນ. ໂຢ ຜູ້ມັນເກັ່ງເນາະ ຜູ້ມັນຄິດ ຜູ້ມັນເຮັດເພື່ອສັງຄົມໄດ້ ມັນກໍຂຽນ ຂຽນບົດແລ້ວລະໄປລາຍງານ. ຜູ້ໃດອີກ? ມີ ມາ ຖ້າມັນແນວຄິດຄືກັນກໍເອົາຜູ້ນີ້ເປັນນາຍ ຜູ້ນີ້ເປັນຮອງ ເຮັດນຳກັນ. ເຮັດໄປໄດ້ດີ ແຄວ້ນນັ້ນແຂວງນັ້ນມັນຫາກເກີດຂຶ້ນ ມີເສດຖະກິດດີຂຶ້ນ ຊີວິດການເປັນຢູ່ດີຂຶ້ນ ກໍເອົາເຈົ້າຂຶ້ນມາຢູ່ໃນລະດັບໃໝ່ບັດນີ້ ລະດັບແຄວ້ນ ລະດັບເຂດ ຊຶ່ງມີສີ່ຫ້າແຄວ້ນຢູ່ໃນຫັ້ນ. ຄັນເຮັດສີ່ຫ້າເຂດໄດ້ ເອົາຂຶ້ນມາລະດັບສູນກາງໂລດແຫຼະ. ເປັນແນວນັ້ນເຂົາເຮັດ ເຂົາສ້າງຄົນ. ໄປເບິ່ງແມ ນາມສະກຸນ ມີບໍ່ ນາມສະກຸນຂອງປູຕິນຢູ່ໃນການຈັດຕັ້ງບັນຊາການຕ່າງໆ ຢູ່ໃນແຕ່ລະບ່ອນ? ບໍ່ມີ. ລູກສາວສອງຄົນ ຜູ້ໜຶ່ງກໍເປັນຄູ ຜູ້ໜຶ່ງກໍເປັນໝໍ ກໍເທົ່ານັ້ນເນາະ. ເຂົາບໍ່ໄດ້ວ່າຊິຈັບຍັດເຂົ້າຫັ້ນ ຈັບຍັດເຂົ້ານີ້ ເອົາໄປນັ່ງບໍລິຫານ. ຄັນບໍລິຫານເປັນນັ້ນບໍ່ເປັນຫຍັງດອກເນາະ ຖ້າບໍລິຫານເສຍຫາຍນີ້ ກົດໝາຍເຂົາບາຍຄໍເລີຍ. ສະນັ້ນແຫຼະ ອັນນີ້ຈຶ່ງເຮັດໃຫ້ເຫັນເລີຍວ່າ ເຖິງເຂົາຈະບໍ່ແມ່ນເວົ້າວ່າສ້າງສັງຄົມນິຍົມ ແຕ່ເຂົາເຮັດປະຕິບັດການແບບສັງຄົມນິຍົມ ແຕ່ບໍ່ເວົ້າ ເພາະວ່າເວົ້າໄປແລ້ວມັນຜິດຫູນາຍທຶນເນາະ ຜິດຫູນາຍທຶນ. ວຽກງານໃຫຍ່ໆຕ່າງໆທີ່ເປັນຂອງລັດໃນເມື່ອກ່ອນ ຖ້າວ່າມອບເອກະຊົນກໍໃຫ້ເອົາຄືນ ລັດຕ້ອງເຂົ້າເຮັດ. ບໍ່ໃຫ້ເອກະຊົນເຮັດ ຍ້ອນຫຍັງ? ຍ້ອນວ່າເອກະຊົນເຮັດແລ້ວມັນເປັນຂອງມັນຂອງຫຍັງ ແລ້ວອຳນາດຂອງມັນຈະໃຫຍ່ຂຶ້ນ ມັນຈະໄປຊື້ເອົາເບິດບັນດາຜູ້ທີ່ເຂົ້າມາບໍລິຫານອົງກອນຕ່າງໆ. ສະນັ້ນເຂົາບໍ່ເຮັດ. ໂຕໃດກໍຢ່າ ຖາມຄວາມດຽວປະຊາຊົນທົ່ວປະເທດ ເຈົ້າສາມາດແກ້ໄດ້ບໍ່? ອັນນີ້ຖາມໄປ ຜູ້ໃດແກ້ໄດ້ຂຽນໜັງສືມາຫາ ພວກຂ້ອຍມີຄະນະກຳມະການກວດກາການປັບປຸງອີ່ຫຍັງຕ່າງໆ. ປູຕິນລາວເຮັດແນວນັ້ນ. ຄັນຜູ້ມີຄວາມຄິດມັນກໍຂຽນແລ້ວ ມັນຂຽນແລ້ວມັນກໍສົ່ງເຂົ້າໄປ ສົ່ງເຂົ້າໄປແລ້ວກໍທາງນັ້ນກໍເອົາເຂົ້າລາຍງານ ແລ້ວຊ່ອງອີເມວຂອງອັນປູຕິນກໍມີຕ່າງຫາກ ເຂົາກໍສົ່ງເຂົ້າຫັ້ນອີກ ລາວກໍເປີດອ່ານເບິ່ງ. ບາງເທື່ອຄະນະກຳມະການບໍ່ລາຍງານນີ້ ລາວໄປລາວຍັງຖາມ ເອົ້າ ໂຕນີ້ນີ້ນະ ເຂົາສົ່ງມານີ້ນະ ເປັນຫຍັງພວກເຈົ້າບໍ່ລາຍງານຂ້ອຍ? ເຫັນບໍ່? ບັດເວລາລົງກວດ ເປັນຫຍັງເຈົ້າບໍ່ລາຍງານນີ້? ບົດມັນມີຢູ່ນີ້. ບາງຄົນກໍງົງ ເອົ້າ ລາວຮູ້ໄດ້ແນວໃດ? ເອົ້າ ບໍ່ຮູ້ເດ້ ລາວເປີດຊ່ອງທາງການອັນສົ່ງເອກະສານເຂົ້າມາໃນກ່ອງຈົດໝາຍເພິ່ນນະ ກໍຮູ້ແຫຼະ ໃຜເຄື່ອນໄຫວແນວໃດ ເຮັດແນວໃດ ຮູ້ເບິດ. ຄົນນີ້ ບາງຄົນນີ້ຄິດວ່າຕົວເອງເຮັດວຽກດີ ເຮັດວຽກຫຍັງ ແຕ່ວ່າກິນໄປພ້ອມ ເອົາໄປພ້ອມ. ມີຜູ້ລາຍງານເຂົ້າໄປໃນກ່ອງອັນຈົດໝາຍ ໂອ້ ເຫັນປັບກັນ ກວດເບິ່ງເດີ. ປາກົດວ່າມີ 10 ຄົນລາຍງານມາເດ້ດຽວນີ້ ກວດເບິ່ງ ກວດໄປເຫັນເດ້ບັດນີ້ ສັ່ງຈັບໂລດແຫຼະ. ບໍ່ໄດ້ເວົ້າວ່າປົດອອກຈາກຕຳແໜ່ງ ບໍ່ໄດ້ເວົ້າຫຍັງ ເອົາໜ່ວຍງານຮັກສາຄວາມໝັ້ນຄົງຂອງຊາດນີ້ໄປເລີຍ ຈັບ ຢູ່ໃສກໍຢ່າ ຈັບ. ບໍ່ໄດ້ເວົ້າວ່າເຈົ້າມີຖານະຕຳແໜ່ງເປັນອັນນັ້ນອັນນີ້ ບໍ່ເວົ້າອີກ ຈັບ. ເຫັນບໍ່ ຄືພົນເອກ ຮອງລັດຖະມົນຕີປ້ອງກັນປະເທດຂອງຣັດເຊຍ ສັ່ງຈັບ. ຍ້ອນຫຍັງ? ກໍຍ້ອນວ່າໄປສ້າງແຜນເພື່ອໂກງ ເພື່ອກິນ. ເອົາຕໍ່ໄປອີກ ມີໃຜອີກ? ອັນນີ້ ແລ້ວມື້ວານນີ້ມີອັນຜູ້ໜຶ່ງສົ່ງເອກະສານມາໃຫ້ເບິ່ງ ສະໄໝໂຊວຽດສູ້ກັບເຢຍລະມັນນີ້ນະ ເປັນຫຍັງມັນຈຶ່ງມີບາງອັນຜິດພາດ? ກໍຍ້ອນວ່າຢູ່ໃນພາຍໃນປະເທດໂຊວຽດຫັ້ນນະ ມີຜູ້ທີ່ເຮັດນຳຮິດເລີຫັ້ນ 1,300,000 ຄົນ. ຄິດເບິ່ງແມ ຢູ່ໃນການຈັດຕັ້ງສີ່ຫ້າໝື່ນຄົນ ນັ່ງຂັ້ນຕ່ຳຂັ້ນສູງຂັ້ນຫຍັງກໍຢ່າ ມີສ່ຳນັ້ນ. ສຸດທ້າຍຈຶ່ງຄ່ອຍເກີດໜ່ວຍງານກວດກາພິເສດ ສືບສວນພິເສດ ຊອກຫາພວກນີ້. ປາບໄດ້ບໍ່? ໄດ້. ບາງຄົນນີ້ເຮັດຈົນເຂົ້າໄປຈຳໂຕສະຕາລິນໄດ້ລະ ເຮັດວຽກ ບັດໄປກວດມາແລ້ວແມ່ນສາຍ ເຫັນບໍ່? ເປັນແນວນັ້ນເຂົາເຮັດວຽກ. ສະນັ້ນປູຕິນນີ້ກໍເຮັດຄືກັນ. ພົນເອກສອງສາມຄົນແລ້ວເອົາໄປລະ. ໃນເມື່ອມັນເຮັດເພື່ອ ສັດຕູນະ ເອົາໄວ້ເຮັດຫຍັງ? ຟັງຄວາມສັດຕູນະ ເຫັນບໍ່? ອັນນີ້ແຫຼະ ຈຶ່ງວ່າເປັນຫຍັງຣັດເຊຍຈຶ່ງວ່າເຂັ້ມແຂງຄູ່ມື້ນີ້ ກໍພະຍາຍາມກຳຈັດສັດຕູຫັ້ນແຫຼະ ເອົາຜູ້ທີ່ມີຄວາມຮູ້ຄວາມສາມາດ ຜູ້ທີ່ເຮັດເພື່ອປະຊາຊົນແທ້ໆ ມານັ່ງ ມາເຮັດ ວາງແຜນ. ຄັນຊັ້ນໄປບໍ່ໄດ້ ເຈົ້າໄປສູ້ກັບພວກນາຍທຶນ ເຈົ້າວ່າມັນເທົ່າໃດ? ມະຫາອຳນາດສາມປະເທດພຸ້ນ ນາຍທຶນນະ ອັງກິດ ຝຣັ່ງ ອາເມລິກາ. ທາງຣັດເຊຍມີຫຍັງ? ມີແຕ່ຈີນ. ເອົ້າ ຄັນເຈົ້າບໍ່ເອົາອີ່ຫຼີ ເຈົ້າບໍ່ຊື່ສັດອີ່ຫຼີ ເຈົ້າບໍ່ເຮັດເພື່ອປະເທດຊາດອີ່ຫຼີ ເຈົ້າບໍ່ມີແນວຄິດມະຫາຊົນອີ່ຫຼີ ໄປບໍ່ໄດ້ ໄປບໍ່ລອດ ຄືກັບບໍ່ຈົບຫັ້ນແຫຼະ. ສຸດທ້າຍເປັນແນວໃດ? ກໍຍ້ອນເປັນມືຮັບໃຊ້ຂອງອັນອາເມລິກາກັບອັງກິດ ເຂົາສ້າງມາແຕ່ນ້ອຍໆພຸ້ນ. ແຕ່ວ່າມັນເຂົ້າມາແລ້ວ ມັນກໍພະຍາຍາມເຮັດແນວໃດ? ພວກທີ່ນຳສະເໜີບັນຫາຕ່າງໆ ກຳຈັດ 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 ແລ້ວສຸດທ້າຍມາເຂົາກໍເຮັດທຳລາຍໂຊວຽດໄດ້ເນາະ. ສະນັ້ນມາຄູ່ມື້ນີ້ນະ ຫຼານເລນິນນີ້ຈັດການຄືນບາດນີ້ ເຮັດຄືເຂົາເຮັດກັບໂຊວຽດ. ຕັ້ງປະທານາທິບໍດີອາເມລິກາກໍເອົາຄົນຕົວເອງນີ້ໄປແຂ່ງ ຊະນະ. ສະນັ້ນຊະນະແລ້ວຈະເຮັດຫຍັງ? ມີແຕ່ທຳລາຍເຂົາແລ້ວບາດນີ້ເນາະ. ທຳລາຍແນວໃດກໍທຳລາຍ ປົດຫານາຍພົນທີ່ມັນສຳຄັນໆອອກ ເພື່ອຫຍັງ? ເພື່ອໃຫ້ເຂົາອ່ອນແອ ແລ້ວກໍເລີ່ມຄ່ອຍທຳລາຍໄປ ທຳລາຍໄປ ທຳລາຍໄປ. ຢູ່ປະເທດໃດມີຄົນພວກນີ້ໃຫ້ຈັດການໃຫ້ລຽບເນາະ ບໍ່ຈົ່ງມັນໄວ້. ນີ້ເຂົາເຮັດນຳກັນ. ສະນັ້ນຊິເປັນຝຣັ່ງ ຊິເປັນອັງກິດ ຊິເປັນເຢຍລະມັນ ຊິເປັນຫຍັງກໍຢ່າ ຖ້າເຈົ້າບໍ່ເດີນຕາມທາງຂ້ອຍນີ້ນະ ຂ້ອຍກໍກຳຈັດເຈົ້າ. ຊຸມື້ນີ້ອັນເອີຣົບມັນຍັງບໍ່ເຂົ້າໃຈຫຍັງໝົດ ເພາະວ່າຄືປະທານາທິບໍດີປູຕິນເວົ້າຫັ້ນແຫຼະ ເຂົາຂາດແຄນສະໝອງ ເຂົາບໍ່ເຂົ້າໃຈ ເຂົາເບິ່ງບັນຫາໂຕນີ້ບໍ່ອອກເນາະ ເບິ່ງບໍ່ອອກ. ແລ້ວຄິດວ່າຕົວເອງຍັງຍິ່ງໃຫຍ່ຢູ່. ກຸ່ມ G7 ອັນນັ້ນມັນຊິແຕກສະຫຼາຍຈັກໜ່ອຍນະ ເພາະວ່າປະທານາທິບໍດີເຂົາເວົ້າແລ້ວເນາະ ປະທານາທິບໍດີປູຕິນເວົ້າແລ້ວ ຂ້ອຍບໍ່ເຂົ້າ ເພາະຂ້ອຍເຄີຍເຂົ້າແລ້ວ ເຄີຍເຂົ້າໄປແລ້ວ ແຕ່ວ່າຖືກໄລ່ອອກມາ ແລ້ວຊິໃຫ້ຂ້ອຍເຂົ້າຄືນ ຂ້ອຍບໍ່ເຂົ້າ. ດຽວນີ້ບັ້ງໄມ້ມັນນ້ອຍໂພດ ກຸ່ມມັນນ້ອຍໂພດ ປະຕູມັນກໍບໍ່ຫຼົມຂ້ອຍແລ້ວເນາະ. ຍັງເອີຣົບອີກ ກໍເຂົ້າໄປແລ້ວກໍໄລ່ອອກ ດຽວນີ້ຂໍເຊີນເຂົ້າ ບໍ່ເຂົ້າແລ້ວ ຂ້ອຍບໍ່ເຂົ້າແລ້ວ ມີແຕ່ຂ້ອຍຊິມ້າງເຈົ້າຖິ້ມເທົ່ານັ້ນແຫຼະ. ເປັນແນວນັ້ນ. ອັນນີ້ໃຫ້ເບິ່ງນຳກັນເນາະ ເບິ່ງຕໍ່ໄປໂລດວ່າຊິເປັນແນວໃດ. ເພາະຄັນບໍ່ເຮັດຕາມແນວນີ້ນີ້ນະ ແນ່ນອນ ຄຳເວົ້າຄຳດຽວນີ້ວ່າ ໃຫ້ໂລກນີ້ມີຄວາມຍຸຕິທຳ. ບັດນີ້ຄວາມຍຸຕິທຳຄືຫຍັງ? ຄືຄວາມສະເໝີພາບ ຄວາມຢູ່ດີກິນດີ ບໍ່ມີໃຜມີຜົນເດືອດຮ້ອນຫຍັງຈາກການບໍລິຫານ ຄັນຫາກມີຄວາມຍຸຕິທຳ. ຄັນບໍ່ມີຄວາມຍຸຕິທຳນີ້ ໂຢ ໃຜມີເງິນແລ້ວເອົາມາແລ້ວເຮັດໃຫ້ ໃຜມີເງິນເອົາມາແລ້ວເຮັດໃຫ້ ກໍຂາດຄວາມເປັນທຳ. ຄັນຂາດຄວາມເປັນທຳເປັນແນວໃດ? ສັງຄົມວຸ່ນວາຍ. ຫຼາຍປະເທດນີ້ໄປສຶກສາເບິ່ງຂໍ້ມູນເຂົາ ປະເທດນ້ອຍໆໜຶ່ງ ມີຄະດີຮອດເປັນລ້ານຄະດີ ຫານໃຫ້ຈຳນວນພົນ ປະໂທ ເກືອບຜູ້ລະຄະດີ. ຄັນເກືອບຜູ້ລະຄະດີແລ້ວເຮັດແນວໃດ? ກໍສະແດງວ່າຢູ່ຫັ້ນບໍ່ມີຄວາມເປັນທຳ. ສານກໍເອົາພໍສານ ຕຳຫຼວດກໍເອົາພໍຕຳຫຼວດ ໄອຍະການພໍເອົາໄອຍະການ ຂາດຄວາມເປັນທຳ. ແລ້ວມັນຊິໄປເຂົ້າຢູ່ໃນລະບົບຂອງຄວາມເປັນທຳຂອງໂລກມັນໄດ້ແນວໃດ? ເຂົ້າບໍ່ໄດ້. ເຂົາກໍເບິ່ງຊື່ໆ ເວົ້າຊື່ໆ ແຕ່ເຂົາບໍ່ຮ່ວມມື ເຂົາບໍ່ເຮັດ ຄັນຂາດຄວາມເປັນທຳຢູ່ຫັ້ນເນາະ. ເພາະເຂົາເວົ້າຊັດເຈນແລ້ວເດ້ ປະຕິບັດການພິເສດຂອງຣັດເຊຍຢູ່ອຸກຣາຍນາ ໃນອະນາຄົດຈະກາຍເປັນປະຕິບັດການເພື່ອໃຫ້ໂລກນີ້ມີຄວາມເປັນທຳ. ດຽວນີ້ໂລກມັນບໍ່ໄດ້ເປັນທຳແນ່ເນາະ. ສະນັ້ນ ອັນນີ້ແຫຼະຈຶ່ງວ່າຂະບວນການປາບປາມຂະບວນການເກົ່າເນາະ ຈະຕ້ອງເຮັດໃຫ້ມັນສິ້ນສຸດ. ຍາວນານບໍ່? ແນ່ນອນ ຮາກເຫງົ້າຂອງມັນຢ່າງຢາຍທົ່ວທີບແຫຼະ. ມັນຄືກັບສາຍໂທລະສັບນີ້ ຢ່າງຢາຍໄປຈົນວ່າເບິ່ງບໍ່ອອກວ່າເສັ້ນໃດເປັນເສັ້ນໃດດຽວນີ້ເນາະ. ອັນນີ້ມັນຄືກັນຫັ້ນແຫຼະ ມັນຫຍຸ້ງເຫຍີງຢູ່ດຽວນີ້ ບໍ່ຮູ້ຫຍັງດຽວນີ້ ຈັກຊິເອົາໂຕໃດເປັນໂຕໃດ. ມັນບໍ່ມີລະບົບລະບຽບເນາະ. ສະນັ້ນ ເຊື່ອໝັ້ນວ່າປະຕິບັດການພິເສດຄັ້ງນີ້ ຣັດເຊຍ ອາເມລິກາ ຈີນນີ້ ຈະສາມາດປາບປາມກຸ່ມເຫງົ້າຕ່າງໆ ທີ່ເຄີຍມີໃນເມື່ອກ່ອນ ຂອງລະບົບຄອບຄອງໂລກ 300 ກວ່າປີຫັ້ນນະ ພັງທະລາຍເນາະ. ເອົາ ມາເບິ່ງປະຕິບັດການພິເສດບາດນີ້ ຖືວ່າວັນທີ 13 ເນາະ ຂ້າຕາຍໄປ 1,190 ບັກ. ບາດນີ້ມາເບິ່ງວັນທີ 14 ນີ້ ມັນເປັນການສະຫຼຸບຕົວເລກເນາະ ນັບແຕ່ວັນທີ 8 ຫາວັນທີ 14 ນີ້ ຂ້າຕາຍໄປທັງໝົດ 10,780 ບັກ ກໍບໍ່ໜ້ອຍເດ້ເນາະ ທິດໜຶ່ງ 10,000 ກວ່າບັກນີ້ ແລ້ວມັນຊິເອົາກຳລັງໃສມາສູ້? ບາດນີ້ມາວັນທີ 15 ມາເບິ່ງນີ້ ເອົ້າ 1,265 ບັກຂ້າຕາຍໄປ ກໍຖືວ່າມື້ລະພັນ ມື້ລະພັນ. ອັນນີ້ແຫຼະ ທຳຈຶ່ງບອກວ່າ ຄັນຕາຍມື້ລະພັນ ມື້ລະພັນນີ້ ຂໍຮ້ອງໄດ້ບໍ່? ບໍ່ໃຫ້ຂ້າເຂົາ. ແຕ່ປະທານາທິບໍດີປູຕິນກໍບອກແລ້ວເດ້ ຂ້ອຍບໍ່ຂ້າຜູ້ໃດວາງອາວຸດແລະຍົກມືມາ ຂ້ອຍບໍ່ຂ້າ. ແຕ່ວ່າຄັນກຳປືນມາແລ້ວຂ້ອຍຂ້າ ບໍ່ຈົ່ງເນາະ. ອັນນີ້ເປັນອັນນັ້ນ. ບັດນີ້ມາເບິ່ງຢູ່ແຄວ້ນກຸສເນາະ ແຄວ້ນກຸສນີ້ ຖືວ່າຂ້າຕາຍໄປທັງໝົດ ມາຮອດມື້ວັນທີ 15 ນີ້ 67,630 ບັກ, ທຳລາຍລົດຖັງໄປ 393 ຄັນ, ທຳລາຍຍານເກາະສູ້ຮົບໄປ 317 ຄັນ, ທຳລາຍຍານເກາະຂົນສົ່ງໄປ 283 ຄັນ, ທຳລາຍຫຸ້ມເກາະ 2,199 ຄັນ, ທຳລາຍລົດຮັບໃຊ້ 2,437 ຄັນ, ທຳລາຍປືນໃຫຍ່ປືນຄົງໜ້າດິນທັງໝົດ 555 ຊຸດ, ທຳລາຍລົດຍິງຈະຫຼວດຫຼາຍລຳກ້ອງທັງໝົດ 52 ຊຸດ, ຢູ່ໃນຫັ້ນມີຈະຫຼວດຫິມາ 13 ຊຸດ ແລ້ວກໍຈະຫຼວດຂອງພວກເອີຣົບຈຳນວນເຈັດຊຸດ, ທຳລາຍລົດລູກສອນ ຖານຍິງລູກສອນທັງໝົດ 26 ຊຸດ, ທຳລາຍລົດຂົນສົ່ງ ແລະ ປະກອບລູກສອນໄຟຈຳນວນ 10 ຊຸດເນາະ, ທຳລາຍຣາດາທັງໝົດ 136 ຊຸດ ແລະ ທຳລາຍຣາດາຂອງລູກສອນໄຟຈຳນວນ 10 ຊຸດ, ທຳລາຍເຕັກນິກພິເສດ ວິຊາສະເພາະທາງທະຫານຈຳນວນ 56 ຊຸດ. ບັດນີ້ມາເບິ່ງສະຫຼຸບຕົວເລກທັງໝົດເນາະ ນັບແຕ່ມື້ປະຕິບັດການມາຮອດມື້ວັນທີ 15 ເດືອນ 3 2025 ນີ້ ຍິງຍົນຮົບໄປທັງໝົດ 658 ລຳເນາະ ກໍຖືວ່າຍິງຕື່ມອີກລຳໜຶ່ງ ຊູ 29, ທຳລາຍເຮລິຄອບເຕີທັງໝົດ 283 ລຳ, ທຳລາຍຍົນບໍ່ມີຄົນຂັບໄປທັງໝົດ 46,776 ຄັນ, ທຳລາຍລົດລູກສອນຈຳນວນ 601 ຄັນ ເພີ່ມຂຶ້ນໜຶ່ງຄັນເນາະ, ທຳລາຍລົດຖັງຍານເກາະຕ່າງໆຫັ້ນ 22,285 ຄັນ, ທຳລາຍລົດຍິງຈະຫຼວດຫຼາຍລຳກ້ອງໄປທັງໝົດ 1,527 ຊຸດ, ທຳລາຍປືນໃຫຍ່ປືນຄົງໜ້າດິນທັງໝົດ 22,581 ຊຸດ, ທຳລາຍເຕັກນິກພິເສດທາງທະຫານ ແລະ ພາຫະນະຂົນສົ່ງຕ່າງໆ 32,902 ຊຸດເນາະ. ເປັນແນວນັ້ນ. ເອົ້າ ມື້ໜ້າມີຫຍັງລະຈະມາເວົ້າສູ່ຟັງໃໝ່ເນາະ. ມື້ນີ້ສະບາຍດີ.